ສະບາຍດີ ມາອອກກຳລັງກາຍຍາມເຊົ້ານຳກັນເນາະ. ຕາກແດດອ່ອນໆ ມັນຊິໄດ້ແສງແດດທຳມະຊາດ ເຮັດໃຫ້ຮ່າງກາຍເຮົາແຂງແຮງ. ແດດຕອນເຊົ້ານີ້ແມ່ນແດດທີ່ດີເນາະ ແລ້ວກະບໍ່ມີແສງອັນອຸນຕາໄວໂອເລັດ ມັນເປັນວິຕາມິນທີ່ວ່າດີຕໍ່ຮ່າງກາຍ. ຖ້າວ່າຄົນເຮົາຫັ້ນນະ ມີດາດຟ້າບໍເນາະຊີ້ນະ ກະເປືອຍຂີງຕາກກະໄດ້ເນາະ ເພາະວ່າມັນຊິໄດ້ເຂົ້າໄປໃນຮ່າງກາຍຂອງເຮົາ ມັນໄປບຳບັດດ້ວຍແສງທຳມະຊາດທີ່ວ່າສົ່ງລົງມາໃຫ້ເຮົາເນາະ. ບໍ່ວ່າຄົນທຸກຄົນຈົນ ຄົນລວຍຄົນມີ ອັນນີ້ບໍ່ຖ້າໄດ້ຊື້ເນາະ ອັນນີ້ນະ ທຳມະຊາດເຮັດໃຫ້ ສ້າງໃຫ້ ເຮົາຊິເຮັດໄດ້ ເພາະວ່າທຳມະຊາດມາໃຫ້ເຮົາແລ້ວເດ້. ອັນນີ້ເຮົາຢູ່ກາງແຈ້ງ ເຮົາກະເປືອຍໂຕ ແລ້ວກະເອົາສ່ວນທີ່ສຳຄັນຫຸ້ມຫໍ່ໄວ້ເນາະ. ຖ້າວ່າມີຜູ້ໃດມີດາດຟ້າຫັ້ນນະ ນຸ່ງແຕ່ອັນນ່າ ສະລິບ ຫຼືວ່າເສື້ອຊ້ອນກະໄດ້ເນາະ ຕາກແດດໃຫ້ມັນໄດ້ພະລັງງານຈາກແສງແດດໃນຍາມເຊົ້າ. ແສງແດດຍາມເຊົ້ານີ້ກະດີແບບໜຶ່ງເນາະ ມັນຊິເຮັດໃຫ້ບໍ່ມີ UV ແຕ່ວ່າຄັນຖ້າແມ່ນຕອນທ່ຽງ ຫຼືວ່າຕອນແລງ ກະຊິແມ່ນແສງແດດອີກແນວໜຶ່ງເນາະ. ແສງແດດນີ້ແມ່ນການດີທີ່ສຸດສະເພາະມະນຸດເຮົານີ້ແຫຼະ ມັນສ້າງ ມັນເປັນທຳມະຊາດທີ່ວ່າເຮັດໃຫ້ເຮົາດີ ແລ້ວກະເຮັດໃຫ້ເຮົາແຂງແຮງເນາະ. ມັນກະຊິບໍ່ເປັນຜົນຫຍັງຕໍ່ຮ່າງກາຍ ຖ້າວ່າເຮົາເຮັດຖືກ. ເຂົ້າໄປເບິ່ງເພຈແມ່ນິດດາເນາະ ແຕ່ກີ້ເພິ່ນເຮັດຮັກລູກໃຫ້ຖືກທາງນະ ມັນຊິດີ. ພວກເປັນລິດສະດວງນີ້ບໍ ຄັນຢູ່ດາດຟ້າກະແມ່ນໂທດເຖາະເນາະ ກອງກົ້ນໃສ່ແດດໂລດ ມັນກະຊິດີ. ແລ້ວກະພວກຊ່ອງຄອດບໍ່ດີນີ້ເນາະ ມັນຊິດີຫຼາຍຢ່າງ ແດດໃນຍາມ